ຈະ ສະເຍຕາ ພົມມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ສາທຸ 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 ອະນຸໂມທາມິ. ຂໍນິມົນພະອາຈານໃຫຍ່ ພໍ່ພວກປະເສີດ ພູມມະວົງ ຕີຄ້ອງຂ້ານ້ອຍ. ນິມົນພະອາຈານຕີຄ້ອງແດ່ຂ້ານ້ອຍ ສະຫຼຸບພິທີຂ້ານ້ອຍ. ຂໍຂອບອົກຂອບໃຈ ນ້ອມສຳນຶກໃນບຸນຄຸນພໍ່ແມ່ຄູບາອາຈານ ທີ່ໄດ້ໃຫ້ຄວາມເມດຕາ. ທີ່ໄດ້ໃຫ້ຄວາມເມດຕາ ທັງຄະນະປະທານ, ຄະນະເຈົ້າພາບເຈົ້າສັດທາ ທຳພິທີເທທອງຫຼໍ່ພະພຸດທະຮູບ ໂດຍມີພະເດດພະຄຸນຍາທ່ານໃຫຍ່ມະຫາວິດ ມະເສໄນ, ຍາທ່ານໃຫຍ່ມະຫາວັນນາ ສຸລິຍະວົງ, ຍາທ່ານໃຫຍ່ທອງໃສ ພັນທະວົງ ຕະຫຼອດເຖິງພະມະຫາເຖລານຸເຖລະທຸກພະທຸກອົງຂ້ານ້ອຍ. ຖ້າການຕ້ອນຮັບປະຕິສັນຖານບໍ່ທົ່ວເຖິງຂ້ານ້ອຍ ຕາງໜ້າໃຫ້ແກ່ທັງພະອາຈານໃຫຍ່ເຈົ້າອາວາດ ຕະຫຼອດເຖິງຄະນະເຈົ້າພາບເຈົ້າສັດທາ ຂໍຂາບຂໍອະໄພນຳພໍ່ແມ່ຄູບາອາຈານທຸກອົງ ຕະຫຼອດເຖິງອອກຕົນຍາດໂຍມ. ໂອກາດໜ້າ ຖ້າທາງວັດເຮົາມີງານບຸນຕ່າງໆ ຕິດຕາມໄດ້ເດີໃນເພຈເຟສບຸກ ບໍ່ວ່າຈະເປັນຂອງພະອາຈານໃຫຍ່ພວງປະເສີດ ພູມມະວົງ, ເພຈວັດອົງຕື້ກໍດີເດີ ອອກຕົນຍາດໂຍມ. ພິມເປັນພາສາລາວກໍໄດ້ ວັດອົງຕື້ ກໍຈະເຫັນແຫຼະ ເພຈວັດຂອງເຮົາ ເຂົ້າໄປຕິດຕາມ ຫຼືວ່າເພື່ອທີ່ຈະໄດ້ຮັບຮູ້ເຖິງການເຄື່ອນໄຫວ ກິດຈະກຳຕ່າງໆ ອັນເປັນການສົ່ງເສີມບຸນຈະເລີນກຸສົນ ບອກບຸນ ອອກຕົນຍາດໂຍມເຮົາສ້າງບຸນສ້າງຄວາມດີ ສ້າງບາລະມີທຳ ບາລະມີທານ. ກໍຄືດັ່ງທີ່ສາທຸຊົນອອກຕົນຍາດໂຍມຂອງເຮົາເຂົ້າມາໃນການຄັ້ງນີ້ ບໍ່ວ່າຈະຮັບຮູ້ຈາກຊ່ອງທາງສື່ສານອອນລາຍຕ່າງໆ ຍາດໂຍມເຮົາໄປຕິດຕາມ ເພື່ອຈະໄດ້ຮັບຮູ້ຂ່າວສານການເຄື່ອນໄຫວຕ່າງໆຂອງວັດຂອງເຮົາ ເພື່ອທີ່ເຮົາຈະໄດ້